ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະທ່ານຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ. ໃນວັນທີ 14 ຕຸລາ 2025 ທີ່ນະຄອນຫຼວງປັກກິ່ງ, ສາທາລະນະລັດປະຊາຊົນຈີນ, ສະຫາຍນາງ ປະນິຍາ ທໍຕູ້ ຮອງປະທານປະເທດ ໄດ້ພົບປະກັບສະຫາຍ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ, ເຊິ່ງທັງສອງຝ່າຍຕີລາຄາສູງຕໍ່ກັບສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ, ໂດຍສະເພາະແມ່ນສາຍພົວພັນມິດຕະພາບອັນເປັນມູນເຊື້ອ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ທີ່ພວມຢູ່ໃນໄລຍະຂອງການຂະຫຍາຍຕົວໃນລະດັບສູງສຸດ ເຊັ່ນ ຄວາມໄວ້ເນື້ອເຊື່ອໃຈກັນທາງດ້ານການເມືອງ ແລະ ຄວາມໝັ້ນຄົງ, ເຊິ່ງເປັນພື້ນຖານອັນສຳຄັນເພື່ອເປັນການຊຸກຍູ້ໃຫ້ແກ່ການພົວພັນຮ່ວມມືທາງດ້ານເສດຖະກິດ, ການລົງທຶນ, ການຄ້າ, ວັດທະນະທຳ, ສັງຄົມ, ການພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ, ການພັດທະນາເຕັກໂນໂລຊີ ລະຫວ່າງສອງປະເທດ ນັບມື້ນັບກ້າວເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ໃນປີ 2026 ເປັນປີຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ, ເຊິ່ງທັງສອງຝ່າຍຈະຮ່ວມກັນໃນການຈັດຕັ້ງປະຕິບັດປີມິດຕະພາບລາວ-ຈີນ, ຈີນ-ລາວ 2026 ເພື່ອເປັນການຍູ້ແຮງການພົວພັນຮ່ວມມືຮອບດ້ານ ພິເສດ ແມ່ນຊຸກຍູ້ໃຫ້ແກ່ພາກສ່ວນທີ່ກ່ຽວຂ້ອງຂອງສອງປະເທດ ຮີບເລັ່ງຮ້ອນໃນການເລັ່ງລັດໃຫ້ແກ່ສັດຕະຍາບັນ ແກ່ສົນທິສັນຍາວ່າດ້ວຍການຈັດຕັ້ງປະຕິບັດວຽກງານກວດກາປະຕູດຽວ ຄັ້ງດຽວ ຢູ່ດ່ານສະຖານີລົດໄຟສາກົນລາວ-ຈີນ.